ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ມື້ນີ້ອົ້ນກະມາອັນນັ້ນພີ່ນ້ອງ ມາຮັບເອົານ້ອງບອນເນາະພີ່ນ້ອງເນາະ. ອົ້ນເອົານ້ອງບອນມາສົ່ງໃຫ້ຍ່າເພິ່ນແຕ່ວານນີ້ ເພິ່ນຢາກມານອນ ເພິ່ນບໍ່ນອນນຳແມ່ເນາະ. ເຮົາຊິນອນນຳຍ່າ ແຕ່ວ່າມື້ວານນີ້ເຮົາກະ ແມ່ລູກເຮົາກະພາກັນໄປສົງພະວັດນັ້ນວັດນີ້ ອົ້ນກະບໍ່ໄດ້ຖ່າຍຄລິບນຳເນາະ ເພາະວ່າແບັດໂທລະສັບໝົດພີ່ນ້ອງ ແບັດເຕີຣີໝົດ ກະເລີຍບໍ່ໄດ້ຖ່າຍຫຍັງ ກະເລີຍໄປແບບຊິວໆ ເລາະເຂົ້າໃນເມືອງ ເຂົາຫົດນ້ຳ ປ້າ ສະໜັ່ນຫວັ່ນໄຫວມື້ວານພີ່ນ້ອງເອີຍ. ໄປສົງພະກັບນ້ອງບອນມື້ວານໄດ້ສີ່ວັດເນາະພີ່ນ້ອງ. ອົ້ນກະຊື້ນ້ຳອ້ອຍມາໃຫ້ຍ່ານ້ອງບອນກິນກັບນ້ອງບອນຫັ້ນແຫຼະ ກິນນຳກັນ ແລ້ວກະເຮັດນ້ຳອົບນ້ຳຫອມພີ່ນ້ອງ ມາສົມມາລາວເດີພີ່ນ້ອງເດີ. ຫາກລາວຍັງອາບນ້ຳຊັກເຄື່ອງຢູ່ພີ່ນ້ອງເອີຍ. ອົ້ນມາຮັບເອົານ້ອງບອນວ່າຊິພາກັນອອກເມືອມື້ນີ້ ຟັງເບິ່ງພີ່ນ້ອງ ຖ້າວ່າລົດມັນມີອອກ ລົດເນາະ ຄັນມັນມີຕອນ 8 ໂມງ ລົດອັນວຽງຈັນຫັ້ນນະ ມັນອອກເມືອມື້ນີ້ ອົ້ນກະຊິເມືອ. ຖ້າວ່າເຂົາວ່າພໍຄົນແລ້ວ ບໍ່ມີບ່ອນນັ່ງຫັ້ນນະ ອົ້ນກະຈະບໍ່ໄດ້ເມືອເດີພີ່ນ້ອງເດີ. ຈະພາກັນນອນອີກຄືນໜຶ່ງ ນອນເຮືອນຍ່າຫັ້ນແຫຼະ ກະນ້ອງບອນກະນອນນຳຢູ່ພຸ້ນ ເພາະວ່າຕື່ນມາບ່າວເຕ້ກະໄປອັນເຮັດວຽກ. ບໍ່ໄດ້ແມ່ນຂີ້ດ່ວນໄດ໋ ປາເພິ່ນຊິງຊື້ມາ ແລ້ວລາວໃຫ້ແກງ ລາວກິນແລ້ວແຫຼະ ໃນໝໍ້ນະຍັງຢູ່ ໄປ ຄືໄປກິນເຂົ້າ ແກງປາຍັງຢູ່ ປານ້ອຍ. ກິນນະແມ່ນ້ຳອ້ອຍນີ້ ຮະ ນີ້ນ້ຳອ້ອຍຊື້ມາໃຫ້ ລະ ແມ່ນ້ຳມາລູກ. ມາຮອດລະຍ່າ ເພາະວ່ານ້ອງບອນນະເຮັດວ່າວ ພີ່ນ້ອງ ເຮັດວ່າວ ແລ້ວກະໄມ້ນະໄປບາດມືບາດບັກໜຶ່ງ ເລືອດ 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 ກູຈົນຢ້ານລາວວ່າ. ຍ່ານ້ອງບອນເພິ່ນເວົ້າຫັ້ນນະພີ່ນ້ອງ. ອົ້ນບອກແລ້ວຢ່າເຮັດເດີວ່າວເດີ ຢ່າເຮັດລູກ ແມ່ບໍ່ເຫັນ ແມ່ບໍ່ຢາກເຫັນເຈົ້າເຮັດວ່າວ. ພໍໜຶ່ງມານະ ອັນມືເພິ່ນນະຊິບາດເລີຍ ແຕ່ວ່າເພິ່ນຊິເຊື່ອງແມ່ໄວ້ພີ່ນ້ອງ. ສອງມາ ຫົກ ມັນຫົກເຮືອນຫົກຊານເນາະພີ່ນ້ອງເນາະ. ມັນຍັງເຮັດຄືເກົ່ານີ້ ຂຶ້ນໄປເທິງບໍ່ເຫັນລົງມາເວົ້ານຳແມ່ເລີຍນີ້ນະ. ສະບາຍດີພີ່ນ້ອງ. ເຈົ້າກໍສະບາຍດີບໍ່? ເອົ້າ ສະບາຍດີ. ສະບາຍດີພີ່ນ້ອງ. ເອົ້າ ຫຍ້າໄດ໋ນີ້ ຫຍ້າເກົ່າ ຫຍ້າຮ້າງພີ່ນ້ອງ. ແຕ່ງຂັນຫ້າກ່ອນເດີພີ່ນ້ອງເດີ ເຮັດຂັນຫ້າ ນັ່ງຂີ້ດິນເດີພີ່ນ້ອງ ນັ່ງແຕ່ວ່າເອົາເກີບຮອງນະ ໃສ່ເກີບຮອງນັ່ງ. ບໍ່ມີຕັ່ງເນາະເວີຍ. ເອົາແບບນີ້ແລ້ວ ງ່າຍໆ ສະບາຍ ສະບາຍ. ເອົາໝອນເດ້ນັ່ງ. ໂອ້ ແຮງກະເຕັກໃຫ້ອົດນັ່ງໝອນບັດນີ້ພີ່ນ້ອງ. ນ້ອງບອນນະຍັງອາບນ້ຳຢູ່ເດີພີ່ນ້ອງເດີ ກະເລີຍອັນ ໂທຖາມຂ່າວແມ່ບຸນ ຊິໂທຖາມເປັນແນວໃດແລ້ວແມ່ບຸນ ຟື້ນແລ້ວບໍ່ ຫຼືແນວໃດ ຍັງບໍ່ໄດ້ໂທພີ່ນ້ອງເອີຍ. ດຽວຊິໂທຫາແມ່ຈີດ ດຽວຊິມາເລົ່າໃຫ້ຟັງ. ບໍ່ໄດ້ເມືອມະຫາໄຊບໍ່ຊະ? ບໍ່ໄດ້ເມືອ ເຮົາຢາກເມືອຢູ່ ບໍ່ມີເງິນ ຢາກ ບໍ່ມີຕົວງໍ ບໍ່ມີຕົວງໍ ນັ້ນແຫຼະ ເມືອຢູ່ ຄືກັນ ປີໃໝ່ນີ້ແຫຼະແລ້ວ ຂອງບໍ່ໃຫ້ກິນຢູ່ແລ້ວ ມັນຫາໄດ້ກໍມາຢືມຢູ່ດອກ ແສນໜຶ່ງ 50 ເປັນຫຶງເດ້. ເມືອຢູ່ ຢາກເມືອຢ້ຽມອີນັ້ນນະ ອີນ້ອຍໆນັ້ນຫັ້ນ ລູກອີກຸ້ງ ອີຕົວແມ່ມັນຕາຍນະ. ຫົວນອກພື້ນ ອ້າວ ໄປອາບນ້ຳຄອງ ຫົວນອກພື້ນ ອັນນັ້ນໃດ ໄປອາບນ້ຳຄອງ ຫົວນອກພື້ນແລ້ວ ເອົາໄປຫາໝໍ ໝໍລະວ່າມັນຫາກໄຂ້ຂຶ້ນ ມັນໄຂ້ຂຶ້ນແລ້ວມັນຊັອກວ່າຊັ້ນ ໝໍລະວ່າແນວນັ້ນ. ຫາຍັງບໍ່ໄດ້ໂທຖາມແມ່ເຮົາວ່າເປັນແນວໃດແລ້ວ ຍັງບໍ່ໄດ້ໂທຖາມ. ເນາະ ຍາກຄອບຄົວ. ເຂົາຢືນເບິ່ງໂຕບໍ່? ບໍ່ ເຂົາເຮັດວຽກ. ເລືອກເອົາທຽນຫຍັງ ທຽນກໍອັນສັ້ນອັນຍາວ ທຽນນະ ຢູ່ເດ້ ຢູ່ນີ້ກໍບໍ່ຈັກແຫຼະ. ຢາມັນນະ ເຮັດລາວຊິງເອົາມາ ກໍນຳມາດັງໄຟ ບໍ່ໄດ້ອຶດ ໃນເຮືອນລາວນະ ເປັນໂຄດຢູ່ ເປັນມັດ ເປັນມັດຢູ່ ຂອງລາວມາແຕ່ວັດ. ນີ້ກໍຊື້ປາເມກາມາໃຫ້ແກງ ໂອ້ຍ ຊື້ປານິນແຫຼະ ມັນແຊບ. ເອີ ແຕ່ກໍວ່າແນວນັ້ນ ຊື້ປາມີກາງ ຢ້ານບັກອ້າຍກາງ ຍັງຢູ່ໃນໝໍ້ແກງ ຍັງຢູ່. ຄືບໍ່ປີ້ງເອົາ? ປີ້ງ ປີ້ງແດ່ ກໍປີ້ງແດ່ຫັ້ນ ປີ້ງກັບປານ້ອຍໆນະ ມັນເປື່ອຍແລ້ວ ໂອ້ຍ. ປີ້ງແລ້ວກໍທອດນຳ ຖ້າລູກກ່ອນເດີພີ່ນ້ອງເດີ. ປານ້ອຍໆ ປາກະເບາະ ປາຈະເປື່ອຍໝົດເລີຍນະ ປາກໍໄດ້ກິນນະ. ຖ້ານ້ອງບອນກ່ອນພີ່ນ້ອງເອີຍ ຖ້ານ້ອງບອນ ນ້ອງບອນຍັງອາບນ້ຳຢູ່ ຖ້ານ້ອງບອນອອກມາກ່ອນພີ່ນ້ອງ. ເອົາລູກອອກມາໄວ ໆ ຊິໄດ້ສົ່ງເສື້ອນະ ນຸ່ງເຄື່ອງໄວ ໆ ໄປນຸ່ງເຄື່ອງໄວ້ລູກ ເພິ່ນຖ້າຢູ່. ເອົາຈອກລົງມາແດ່ລູກເດີ ນີ້ຕັກນີ້. ເອີ ເອົາຈອກບໍ່? ເອີ ຈອກຕັກແດ່ ສົມມາ ລາວນີ້ ຖ່າຍເຄື່ອງໄວໆລູກ. ເອີ ໄວ້ພຸ້ນ ໂອ້ ໄປໄວ້ພຸ້ນ ອັນນີ້ ໂຕກໍຂຶ້ນ. ສົມມາລາວກ່ອນເດີພີ່ນ້ອງເດີ. ເອົາ ສາທຸ ເອົາ ປີໃໝ່ປີເມືອງພາກັນມາສົມມາເດີ ເຮົາກັບບັກບອນມາສົມມາເຈົ້າ. ໃຫ້ຢູ່ດີມີແຮງ. ເອີ ປີໃໝ່ປີເມືອງກໍໃຫ້ຢູ່ດີມີແຮງເດີລູກເດີ ທັງອັນແມ່ທັງລູກກໍແຫຼະ ໃຫ້ຄວາມທຸກຄວາມຍາກໃຫ້ມັນໄປນຳປີເກົ່າເບິດ ໃຫ້ຊູຖືກເລກຫົກໂຕ. ສາທຸ ໃຫ້ຢູ່ດີມີແຮງ ສາທຸ. ເອົາ ສາທຸ ໃຫ້ຄ້ຳໃຫ້ຄູນ ເຮັດໃດບາດນີ້ ເອົານ້ຳຫົດ ນ້ຳນີ້ ເອົາຢອດລົງນີ້ໂລດ ນ້ຳນະ ເອົາລົງນີ້. ເອີ ເອົາ ເຈົ້າກໍຂໍໃຫ້ມີສຸຂະພາບຮ່າງກາຍແຂງແຮງເດີ ເອົາສອງມືໂລດ ສອງມື. ເອີ ສຸຂະພາບຮ່າງກາຍແຂງແຮງເດີ ເຈົ້າກໍໄດ້ອາຍຸໝັ້ນຂວັນຍືນ. ສາທຸ. ເອີ ມາແລ້ວ ຢູ່ດີມີແຮງ ມີແຕ່ຄວາມສຸກຄວາມຈະເລີນ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ສາທຸ. ຄວາມເຈັບຈະໄດ້ ຄວາມໄຂ້ຢ່າມີ ເອົາ ສາທຸ. ເອົາ ບອນຫົດມານີ້. ມາ ຫົດລູກ ຫົດ ຫົດລາວ ເຮົາອວຍພອນເປັນຢູ່ບໍ່ລູກ? ໃຫ້ຢູ່ດີມີແຮງ ໃຫ້ແມ່ໝັ້ນຍືນເນາະ. ເອົາແຫຼະລູກ ເອົາ ເບິ່ງນະ ຢູ່ດີມີແຮງເດີ ປີໃໝ່ນີ້ເດີ ຢ່າມີເຄາະມີເຂັນຫຍັງໃດ. ເອົາ ໃຫ້ໃຫຍ່ເປັນບ່າວ ຊ່ຳພໍ່ພຸ້ນ. ເອົາ ເອົາ ຫົດນີ້ ຫົດກະຕົ້ນກະໂຕນີ້ ຢູ່ດີມີແຮງ. ເອົາ ຫົດໜ້ອຍໜຶ່ງລູກ ຫົດ ໃຫ້ຢູ່ຊຸ່ມຢູ່ເຢັນ ບໍ່ໃຫ້ຮ້ອນ ບໍ່ໃຫ້ພວນ ກະຕົ້ນກະໂຕ. ເອົາ ພໍລູກ ບາດນີ້ຫາ ເຮັດໄດ້ ອັນນີ້ ຊິເອົາເມືອຄືນບໍ່? ເອົາເມືອໄວ້ ໄປເຂົ້າວັດ ແລ້ວກໍສົງພະອີກແລ້ວນີ້ຫາ ສົງຢູ່ວັດຫັ້ນແຫຼະ. ເອົາ ອັນຫານີ້ເອົາໄປໄວ້ ໄວ້ມ້ຽນ 3 ມື້ຈຶ່ງມ້າງ. ແມ່ 2-3 ມື້ກໍນອນຫັ້ນແຫຼະ. ແມ່ 2-3 ມື້ກໍເຂົ້າໂຮງຮຽນແລ້ວ. ເອີ ວັນຈັນນີ້ເຂົ້າໂຮງຮຽນລະພີ່ນ້ອງ. ເພິ່ນເວົ້າວ່າຢາກຂໍນຳແມ່ເບິ່ງ ວ່າຢາກຢູ່ນຳຍ່າກ່ອນວ່າ ຢາກຢູ່ນຳຍ່າບໍ່ ຊິໃຫ້ເອົາມາສົ່ງ ເພິ່ນເວົ້າຫັ້ນ. ບໍ່ຕ້ອງໃຫ້ມັນມາສົ່ງດອກ ເຮົາມາຮັບເອົາກໍໄດ້. ແຕ່ທາງເຂົາວ່າໃດເນາະ ບາດນີ້ ເອົານະ ມັນວ່າຢາກຂໍແມ່ເບິ່ງກ່ອນ ວ່າຢາກໃຫ້ຢູ່ນຳຍ່າກ່ອນ ວ່າຍັງບໍ່ຢາກເມືອ ວ່າມັນເວົ້າ. ເອີ ໂຮງຮຽນບັກບອນນະ ມື້ນີ້ວັນຫຍັງວະ? ວັນພະຫັດມື້ນີ້. ຈັກແລ້ວ ວັນພະຫັດ ມື້ອື່ນວັນສຸກ ເສົາ ອາທິດ ຈັນ ວັນຈັນຈະເຂົ້າໂຮງຮຽນ ເຈົ້າພັກ 3 ມື້ໜຶ່ງລູກ ວັນຈັນຈະເຂົ້າໂຮງຮຽນ. ຢາກຢູ່ນຳຍ່າແລ້ວໄດ໋ບາດນີ້ພີ່ນ້ອງ. ເອີ ຢາກຢູ່ນຳຍ່າກ່ອນ ເພິ່ນເວົ້າຫັ້ນແຫຼະ ຈັ່ງໃຫ້ອີ່ແມ່ມາເອົາ ແມ່ບໍ່ມາເອົາ ແລ້ວຊິໃຫ້ບັກອອງມາສົ່ງ ເພິ່ນວ່າ ໃຫ້ມັນມາສົ່ງທາງເຂົ້າຫັ້ນດອກວ່າ. ຊິວ່າແນວໃດເນາະ ແລ້ວແຕ່ໂຕໄດ໋ ອັນນີ້ໄດ໋ ໃຫ້ມັນເມືອນຳພໍ່ມັນກໍໄດ້ ພໍ່ມັນທ່ຽວວຽກນີ້ ພັດພໍ່ມັນວ່າບໍ່ຮູ້ບ່ອນຊິມາເອົານີ້ແຫຼະ. ບອກມັນເລີຍ ໂຮງຮຽນຫວຽດນີ້ ຫວັງລາວລຸງເນາະ ໃຫ້ບັກບອນຍ່າງໄປ ມັນມີກົກງິ້ວໃນທົ່ງນາ ກົກງິ້ວສອງກົກຫັ້ນ ໃນຕູບນ້ອຍໆ ຫັ້ນ ວ່າໃຫ້ພໍ່ເຮົາໄປສົ່ງ ມັນເຮືອນໜ້າກໍໄດ້ ເຮືອນໜ້າອໍໂຕ້. ເຈົ້າຮູ້ບໍ່? ເຈົ້າຈື່ທາງບໍ່? ຈື່ ໄປທາງຕະຫຼາດນີ້ ທາງຕະຫຼາດ ມັນກໍມາສົ່ງເຊໂນພຸ້ນແຫຼະ. ເອີ ຢູ່ເອີຍ ພີ່ນ້ອງເອີຍ ຢາກຢູ່ ທາງເຂົ້າ ເດ້ບາດນີ້ ມັນມາສົ່ງ. ເອີ ຢາກຢູ່ເດ້ບາດນີ້ ທາງເຂົ້າຫັ້ນແຫຼະ ມຶງກໍເຂົ້າໄປ ມາສົ່ງຮອດເຮືອນ ມັນຈັກປູດຢູ່. ມື້ນີ້ວັນພະຫັດບໍ? ມື້ລະວັນສຸກ ມື້ກໍວັນເສົາ ວັນທິດ ບັດໄດ້ເມືອກໍເມືອວັນທິດຫັ້ນແຫຼະ ເມືອແຕ່ວັນທິດ. ເມືອມັນສິດ. ບັກບອນຫາ ຊ່ວງເຮົາໄປເຮັດງານຢູ່ໄທ ມັນພັກທິດໜຶ່ງ ມັນພັກທິດໜຶ່ງແລ້ວມັນກໍເມືອ ເມືອນຳພໍ່ເຮົາ ຊານຢູ່ເຮືອນນະຫັກ. ອ້າວ ຊານ ມັນດອກແລ້ວເຮີ້ຍ ຫຼາຍປີແລ້ວ. ມັນດອກແລ້ວມັນຫັກ ມັນຫັກແລ້ວມັນແລ່ນລາພັກໂຮງຮຽນເມືອທິດໜຶ່ງ. ເມືອໄປໂລດກັບມາ ແມ່ຄູເວົ້າຫາ ແມ່ຄູມັນເວົ້າວ່າໄຂ້ວ່າ ແລ້ວກະມັນກະໄຂ້ແດ່ ແລ້ວກະບໍ່ໄດ້ໄປ ບາດນີ້ແລ້ວກະແມ່ຄູເວົ້າວ່າ ຮຽນໜັງສືກະຮຽນບໍ່ຢາກໄດ້ວ່າ ຕອນນັ້ນມັນກຳລັງຮຽນໄດ້ດີວ່າ ຂາດໂຮງຮຽນແລ້ວບໍ່ຢາກໄດ້ໜັງສື ລືມໝົດເລີຍລາວເວົ້າ. ບາງຄົນ ບາງຄົນແນວນີ້ຢູ່ແລ້ວນະ ຄົນແບບ ຄົນເດ້ເພິ່ນເວົ້າ ມັນລີ້ນມັນກະຊັດ ເຫັນບໍ່ ມັນເວົ້າບໍ່ອອກ. ການຮຽນທີ່ລາວສອນມາຫັ້ນ ມັນລືມໝົດເລີຍ ລາວເວົ້າ ຄູຫະ ມັນຂາດໂຮງຮຽນນະ. ນັ້ນແຫຼະ ເຮົາພະຍາຍາມຈັ່ງໃດກໍຕັ້ງໃຈມັນໄປໂຮງຮຽນ ບໍ່ຢາກພະຍາຍາມ ບໍ່ຢາກໃຫ້ລູກຂາດ. ບັງຄັບຫຼາຍກໍບໍ່ໄດ້ ຄົນແນວນີ້ ໂອ້ຍ ຄ່ອຍບອກຄ່ອຍສອນ ມັນເປັນແນວນີ້ແຫຼະ ເຮັດແນວໃດ ເບິ່ງມັນເວົ້າກໍບໍ່ຢາກອອກປານໃດນະ. ມັນເວົ້າບໍ່ຢາກຖອງໃດ ມັນບໍ່ຖອງ ເວົ້າຕົກຈະຕົດ ເວົ້າກິນ ເຮົາຄືເຮົານີ້ກິນມັນຈິນ ມັນນະ ກິນແລ້ວໄປເບິ່ງ ໄປແວະເບິ່ງໄກ່ ແມ່ນຊື້ໄກ່ໄປເບິ່ງ ຄັນໄກ່ບໍ່ໝົດນະ ຊື້ໄກ່ໃຫ້ມັນ ແລ້ວມັນຢາກ ຄົບກັນ. ກິນເຂົ້າແລ້ວບໍ່? ອີ່ມແລ້ວບໍ່? ເບິ່ງທ້ອງນີ້ ອີ່ມແລ້ວ ອີ່ມແລ້ວບໍ່? ອີ່ມແລ້ວ. ໂອ້ ແຂງໆ ຍັງຢູ່ແກງປາກະ ໄຂ່ກະຍັງຢູ່ ຕົ້ມ ມາຄົບກັນ ເບິ່ງມັນສູງດອກ ຂຶ້ນກິນແລ້ວ ໂຕຊິກິນກະແກງ ບໍ່ ເຮົາອີ່ມແລ້ວ ເຮົາກະໄດ້ກິນນັ້ນ ກ້ອຍປາ ກິນກ້ອຍປາອີ່ມແລ້ວ. ໂອເຄເດີພີ່ນ້ອງເດີ ບໍ່ໃຫ້ມັນ ມັນກໍວ່າຈະຢູ່ນຳຍ່າກ່ອນ ວ່າຖ້າຖາມແມ່ພຸ້ນແຫຼະ ຄັນແມ່ໃຫ້ຢູ່ກໍຢູ່ ແມ່ບໍ່ໃຫ້ຢູ່ແລ້ວກໍເມືອລູກເອີຍ ວ່າຢາກຢູ່ດິນ ຢູ່ກໍບໍ່ໄປໃສດອກ ຢູ່ໃນນີ້ແຫຼະ ບໍ່ໄດ້ໄປໃສ ແຕ່ວ່ານີ້ໃຫ້ໄປຫາເດ້. ໂທລະສັບເຈົ້ານະໄປໃສ? ເອົາ ກໍຍັງຢູ່ໃນ ມັນເອົາເມືອສາກ ຄັນມັນໝົດແລ້ວກໍມັນມີມັນນັ້ນແຫຼະມາເອົາ ມັນບໍ່ມາເອົາແລ້ວກໍແລ້ວ. ໂທລະສັບມັນເພ ແລ້ວກໍຍັງວ່າຢາກໄດ້ເງິນຊື້ໃໝ່ ບໍ່ມີບໍ່ໜ່ວຍແສນປາຍ ໂທລະສັບທຳມະດາ. ເມືອນຳພໍ່ມັນກໍໄດ້ ເພາະວ່າມື້ອື່ນນີ້ເຮົາ ສົມມຸດວ່າເຮົາເມືອມື້ນີ້ນີ້ ສົມມຸດວ່າອົນເມືອມື້ນີ້ນະພີ່ນ້ອງ ອົນເມືອມື້ນີ້ກະ ບ່າວເຕ້ລາວກໍກັບເຂົ້າມາຄືເກົ່າມື້ອື່ນ ເພາະລາວມາວຽກລາວເດ້ ລາວມາວຽກລາວໄດ້ມື້ອື່ນ ລາວມາວຽກລາວກະ ຕອນເຊົ້າລາວກໍມາ ຕອນແລງລາວກັບເມືອ ແຕ່ວ່າ ມີແຕ່ວ່າ ເຈົ້າກໍຮູ້ແລ້ວວ່າເຮືອນຍ່າບອນນະ ຮູ້ບໍ່? ເຮືອນຍ່າອໍໂຕ້ ເຮົາຮູ້ ຍັງບໍ່ໄດ້ໄປ ມີແຕ່ອັນນີ້ແຫຼະມັນຮູ້ຈັກ ຈື່ບໍ່? ຈື່ຢູ່. ໃຫ້ເຈົ້າໄປສົ່ງມັນຢູ່ຫັ້ນ ໄປປະມັນຢູ່ຫັ້ນ ແລ້ວໃຫ້ມັນມານຳພໍ່ມັນ ບັດພໍ່ມັນເລີກວຽກມາ. ແນວນັ້ນບໍ່ອ້າຍ ຫຼືວ່າຊິເມືອນຳແມ່? ແລ້ວວ່າແນວໃດ? ຫື? ດູແລແຕ່ເຈົ້າໄດ້ລູກ. ວ່າແນວໃດ? ເຮົາຢາກເມືອນຳພໍ່ເຮົາ ຄັນຢາກເມືອນຳພໍ່ເຮົາລະ ຄວາມໝາຍຄືວ່າ ຕອນມື້ວັນທິດວ່າຊັ້ນຊະ ພໍ່ມັນເມືອແລ້ວແຮະ ຄືຕອນແລງນີ້ແບບນີ້ນະ ໃຫ້ມັນມາເອົາຢູ່ພີ້ກໍບໍ່ໄດ້ບໍ່? ຢ້ານມັນບໍ່ຮູ້ຈັກ ດຽວເຮົາຖາມມັນກ່ອນ ບອກມັນເລີຍວ່າໂຮງຮຽນວຽດນະ ມັນມີກົກງິ້ວສອງກົກ ແລ້ວມີຕູບຢູ່ຫັ້ນນັ້ນນະ ມີແຕ່ລາວໄດ້ຢູ່ຫັ້ນນະ. ມັນມີກົກງິ້ວ. ຊິບອກ ເບີລາວກໍບໍ່ມີບໍ? ໂທຫາລາວ ກໍໂທຫາເຮົາກໍໄດ້ນະ. ໂທອັນເກົ່າແລ້ວລາວບໍ່ອັນນັ້ນນະ ມາທາງດອນເຂົາເຮັດບັດນີ້ ແລ້ວກໍຂຶ້ນມາຊື່ໆເລີຍກໍຮອດ ບໍ່ໄກປານໃດດອກ ດອນເຂົາເຮັດບັດຂຶ້ນມາ. ມັນຖາມວ່າແຖວໃດ ແຖວໃດ ເຮົາກໍບອກຢູ່ແຖວນັ້ນ. ກຳແພງນີ້ເດ້ ກຳແພງ ເຮົາບອກວ່າແຖວໂຮງຮຽນ ສີເຫຼືອງນີ້ ກຳແພງຫວຽດນີ້ ສີເຫຼືອງນີ້ ກໍມີໄຮ່ນານີ້ເດ້ ມັນມີກົກບົກນີ້ເບື້ອງນີ້ຫັ້ນ ອັນເດ້ກົກບົກ ກໍມີຕູບລາວໃນຫັ້ນ ກໍຕູບນ້ອຍລາວ. ມາແລ້ວກໍຮ້ອງບ່ອນໆ ມັນຊິໄປສັກຢູ່ນີ້ນະ. ຄວາມໝາຍແນວນີ້ ເຮົາຊິເວົ້າເຈົ້າຟັງເດີ ພໍ່ບັກອັນນີ້ເລີກວຽກນະ 6-7 ໂມງແລງ ເພື່ອເລີກວຽກມາແຫຼະ ຄວາມໝາຍມັນໄປຮັບເອົາຢູ່ໃນເຮືອນອອກມາເລີຍ ເພາະມັນຄ່ຳແລ້ວເດ້. ກໍໃຫ້ພໍ່ມັນໄປສົ່ງໃນເຮືອນຍ່ານະ. ເທົ່ານັ້ນແຫຼະ ຢ່າໄປເອົາຟາດຮອດເຊໂນພຸ້ນຕິ ເມືອສົ່ງຮອດພຸ້ນກໍຍັງດີແຕ່ເຊົ້າ. ມັນເມືອສົ່ງແຕ່ເຊົ້າ ຮອດເຮືອນເລີຍ ບໍ່ໄດ້ຖ້າມັນອີກ. ເມືອພ້ອມແມ່ເພິ່ນເປັນຫະ? ຮະ? ຢູ່ດິນ. ອື່ນກ່ອນ. ຍາກ ຜູ້ພໍ່ກໍວ່າ ໃຫ້ມັນຢູ່ແດ່ ຜູ້ພໍ່ກໍບອກແມ່ມັນແດ່ ໃຫ້ມັນຢູ່ແດ່. ປ້າລະມັນມາຢູ່ ປ້າລະມັນມາຫາລູກມັນ ປ້າມັນມາສົນໃຈ. ມາຢູ່ ວ່າເຊົ້ານີ້ບໍ່ ຫຼືວານນີ້ອ້າຍ? ເຊົ້ານີ້. ມື້ເຊົ້ານີ້ເອົາຫຍັງມາໃຫ້ມັນກິນ? ເອົາ ປາ. ລວກປາ. ເອົາປາມາໃຫ້ກິນ ເອົາປາ ເຂົາເຮັດແຕ່ເຮືອນນັ້ນແຫຼະ ເອົາປາກໍໄດ້. ເອົາປາ ຈະມາແຕ່ໃສ? ປາເຂົາເຮັດແຕ່ເຮືອນໃຫຍ່ເດ້ ແມ່ເຖົ້າເຂົາເດ້. ໂທລະສັບເພິ່ນກໍເສຍກໍໄດ້ເດ້ນີ້ ແມ່ເຖົ້າຊື້ໃຫ້ ໜ່ວຍໃຫຍ່ກວ່າເກົ່າ ໂທລະສັບ. ລາວກໍຊື້ໃຫ້ໄດ້ລູກຊາຍລາວເນາະ. ໂອເຄລະ ໄປກ່ອນລະພີ່ນ້ອງເອີຍ ຄລິບນີ້ ນ້ອງບອນບໍ່ຢາກເມືອນຳແມ່ເດີພີ່ນ້ອງເດີ. ສະບາຍດີແມ່ລູກ. ບໍ່ຢາກເມືອນຳແມ່. ສະບາຍດີ. ເມືອແລ້ວ ຈະໄດ້ກໍເອົາເມືອແລ້ວພີ່ນ້ອງ ບໍ່ຢູ່ ເມືອລູກ.